ບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມເຊົ້າພີ່ນ້ອງ ຊ່າງມາມ້າງເຮືອນແລ້ວເນາະ. ເຂົາເຈົ້າຊິມາມ້າງອອກແຕ່ທາງໜ້ານີ້ແຫຼະພີ່ນ້ອງ ອັນທີ່ເຫຼືອນັ້ນກໍເປັນຊ່າງໃໝ່ເນາະ ເພາະວ່າພໍ່ເຖົ້າເລີນມາມ້າງໃຫ້. ແດດເລີຍບາດນີ້. ເຈົ້າຮື້ອອກທີລະອັນພີ່ນ້ອງ ເພາະວ່າເຮົາຊິໃຊ້ຕໍ່ເດ້. ເຮົາກໍໃຊ້ຕົວເກົ່ານີ້ແຫຼະ ບັດມ້າງແລ້ວກໍໃຊ້ສັງກະສີຕົວເກົ່ານີ້ແຫຼະ ໃຊ້ເຫຼັກຕົວເກົ່າ ແຕ່ວ່າເຮັດໂໝດໃໝ່ຊື່ໆ ຍົກສູງຂຶ້ນກວ່າເກົ່າ. ເພາະວ່າຄັນເຮົາມ້າງເຮືອນໃຫຍ່ ບັດເຮືອນນ້ອຍໂຕນີ້ມັນມ້າງບໍ່ໄດ້ ຫຼືວ່າຄ້ຳກໍບໍ່ໄດ້ເລີຍພີ່ນ້ອງ ຍາກ. ຄັນມ້າງໂຕນີ້ອອກແລ້ວ ມ້າງເຮືອນໃຫຍ່ນີ້ບໍ່ຍາກເນາະ. ເຂົາເຈົ້າກໍເລີຍຂຶ້ນມາມ້າງກ່ອນ. ສະຫຼຸບຄືຈ້າງສອງຊ່າງພີ່ນ້ອງ ຊ່າງມ້າງ ອັນນີ້ເຂົາເຈົ້ານີ້ກໍທັງເຮັດໃຫ້ ແລ້ວກໍທັງມ້າງໃຫ້ ລາວມ້າງແຕ່ທາງໜ້ານີ້ລະ ບາດແລ້ວເຂົາເຈົ້າກໍຊິມາເຮັດໃຫ້ບາດນີ້. ຄັນແມ່ນນະກໍຊິບອຍເຮັດແບບໂໝດໃໝ່ເລີຍນະພີ່ນ້ອງ ແບບເຮັດເປັນໂມເດີນອັນນັ້ນເລີຍ ໂມເດີນແບບຄືເຮືອນສູງເລີຍນະ. ມື້ເຮັດນະກະບອຍໃຫ້ເຂົາເຈົ້າກໍ່ອິດບລັອກຂຶ້ນອີກ ຕໍ່ເຮືອນຂຶ້ນອີກ ຕໍ່ເສົາຂຶ້ນອີກເນາະ ບໍ່ໄດ້ເຮັດມັນຕ່ຳສ່ຳເກົ່າດອກ. ມື້ ຊ່າງບ້ານໜອງບົວພີ່ນ້ອງ ບ້ານໄກເຕີບເດ້ ບໍ່ແມ່ນຊ່າງແຖວໃກ້ພີ່ນ້ອງ ເຂົາເຈົ້າຢູ່ບ້ານໜອງບົວ ໄກເຕີບ ຢູ່ທ່າດ່ານເນາະ ແຄມຂອງ. ຄັນຊ່າງບ້ານເຮົາເຂົາເຈົ້າກໍມ້າງບໍ່ຢາກໄດ້ພີ່ນ້ອງ ເຂົາເຈົ້າມ້າງບໍ່ຢາກເປັນ ເຂົາເຈົ້າມ້າງເຫຼັກນີ້ມ້າງຍາກ ເຂົາເຈົ້າວ່າ ບໍ່ຄືມ້າງອັນໄມ້ ຄັນຊ່າງໄມ້ ມ້າງໄມ້ນີ້ເຂົາເຈົ້າບໍ່ຍາກເນາະ ມັນມ້າງເຫຼັກນີ້ມ້າງຍາກ ເພາະວ່າເຮົາຊິປາດເອົາມາໃສ່ຄືເກົ່ານີ້ມ້າງຍາກພີ່ນ້ອງ. ກໍເລີຍເອົາໃຫ້ເຂົາເຈົ້າຈ້າງແພງຂຶ້ນເນາະ ເພາະວ່າເຂົາເຈົ້າມາໄກເດ້ ຄັນແມ່ນໃກ້ເຂົາເຈົ້າກໍຊິຖືກລົງຫັ້ນນະ. ຖ້າເບິ່ງວິທີມ້າງເຫຼັກພີ່ນ້ອງ ບໍ່ເຄີຍເຫັນຈັກເທື່ອດອກ ບໍ່ເຄີຍມ້າງເຫຼັກຈັກເທື່ອ. ໂລ່ງຄັກປານຫຍັງ. ຖ້າເບິ່ງວິທີມ້າງເຫຼັກພີ່ນ້ອງ ຍັງບໍ່ເຄີຍເຫັນເຂົາເຈົ້າມ້າງເຫຼັກຈັກເທື່ອ. ນີ້ເປັນໄມ້ເຊື້ອລາທີ່ມ້າງລົງມາ ມັນກໍມີໂຕໃຊ້ໄດ້ ໂຕແຕກພີ່ນ້ອງ. ນີ້ກໍສັງກະສີ ສັງກະສີນີ້ກໍບໍ່ເຖິງ ຊິໄດ້ຊື້ມາຕໍ່ອີກພີ່ນ້ອງ ໄດ້ຊື້ສັງກະສີມາຕໍ່ອີກ ມາຕໍ່ອີກໜ້ອຍໜຶ່ງ ປະມານແມັດ ປະມານແມັດນີ້ແຫຼະ ແມັດສອງແມັດນີ້ແຫຼະ ສັງກະສີ ຊິໄດ້ຊື້ມາຕໍ່ ເພາະວ່າເຮືອນຕົວເກົ່າມັນອັນນັ້ນ ມັນຕ່ຳ ມັນສັ້ນ ເພາະວ່າເຮົາມ້າງໄປແລ້ວ ມັນຕ້ອງຕໍ່ເຂົ້າໄປໃຫ້ມັນຈຸກັນກັບຕົວເຮືອນເດ້. ຂີ້ດິນ ຂີ້ດິນເປັນກິໂລ. ເບິ່ງພີ່ນ້ອງ ຂີ້ດິນ ຈັກຝຸ່ນຫຼາຍບໍ່ຫຼາຍພີ່ນ້ອງ ເບິ່ງແດ່ ເປັນກິໂລ ເຮືອນແຄມທາງ ຂີ້ຝຸ່ນຜົງຄຸໃສ່ ຄຸໃສ່ ສັງກະສີຄູ່ມື້ ຄູ່ມື້ເຕັມເລີຍ. ໄປຂຶ້ນຢູ່ອ້າຍ ບໍ່ແມ່ນງ່າຍພີ່ນ້ອງ ມ້າງເຫຼັກ ເພື່ອຊິໃສ່ລູກໝູປາດ ປາດແຕ່ລະຊິ້ນ ແຕ່ລະຊິ້ນອອກ. ເບິ່ງເຂົາເຈົ້າເຮັດເນາະ ປາດທີລະເສັ້ນ. ລົງລະຂ້າງໜຶ່ງ. ເອົາເຮັດເປັນຂັ້ນໄດຊະ ແລ້ວກໍອອກໄປຂ້າງໜຶ່ງ. ຄ້ອນຕີ ມີ ເຮົາມີຄ້ອນຕີນະ ມັນບໍ່ອອກ. ມາທາງໜ້າກັບທາງຂ້າງມັນພີ່ນ້ອງ. ມາສີ່ຄົນ. ມື້ໃດແລ້ວ ແລ້ວງານທາງນັ້ນນະອ້າຍ? ປະມານທິດ. ປະມານທິດເນາະ. ລາວປະມານທິດຫຼືທິດກວ່າເນາະ. ອັນນີ້ທາງໜ້າ. ບໍ່ ຊິເຮັດໂໝດໃໝ່ພີ່ນ້ອງ ທາງໜ້າ. ສາເຫດທີ່ມ້າງ ແບບວ່າເຮັດຄືໂມເດີນເລີຍນະ ແບບບໍ່ມີອັນນີ້ ບໍ່ມີອັນນີ້ຂຶ້ນໄປ. ອັນນີ້ມັນຈະຄືຮ້ານຄ້າ ຊິເຮັດແບບລົງມາແນວນີ້ເລີຍ ເຮັດສະໂລບລົງມາ ສະໂລບລົງໄປພຸ້ນ ແບບຄືໂມເດີນປົກກະຕິພີ່ນ້ອງ ແບບບໍ່ເຮັດອັນນີ້ ອັນນີ້ບໍ່ໄດ້ເຮັດແບບນີ້ເລີຍ ມັນຂີ້ຮ້າຍແບບນີ້ ມັນຈະຄືຮ້ານຄ້າໂພດ. ປ່ຽນໂໝດໃໝ່ເບິດເຮືອນ ເວົ້າງ່າຍຊະພີ່ນ້ອງ ເຮັດຊົງໃໝ່ ຊົງໂມເດີນແບບ ຖ້າລຸ້ນວ່າມັນຊິອອກມາແບບໃດພີ່ນ້ອງ ຊິງາມບໍ່? ມັນບໍ່ມີແບບເບິ່ງເດ້ພີ່ນ້ອງ ບ້ານເຮົາຍັງ ເວົ້າງ່າຍຊະ ເຮືອນທີ່ເຂົາເຈົ້າອັນມ້າງເຮັດໃໝ່ແບບເຮືອນສອງຊັ້ນ ຍັງກຳລັງເລີ່ມເຮັດປີນີ້ນະຫຼາຍພີ່ນ້ອງ ກຳລັງເລີ່ມ ເຂົາເຈົ້າກຳລັງເລີ່ມເຮັດໃໝ່ແບບນີ້ຫຼາຍປີນີ້ເດ້. ຊາໃນເຮືອນອັນ ໃນບ້ານນີ້ກໍເຂົາເຈົ້າເຮັດໃໝ່ນີ້ກໍຫຼັງໜຶ່ງ ແລ້ວກໍເຮືອນໃກ້ກັນນີ້ກໍຫຼັງທີສອງ ປວກກິນຄືກັນນີ້ແຫຼະພີ່ນ້ອງ ເຮືອນສອງຊັ້ນແບບດຽວກັນ. ບາງເຮືອນກໍຊັ້ນດຽວເນາະ ບໍ່ໄດ້ສອງຊັ້ນຄືເຮືອນສາວລອຍດອກ ເຮືອນຊັ້ນດຽວ ບາງຄົນກໍປວກກິນຄືກັນເນາະ. ໝູ່ສາວລອຍນີ້ກໍເຮືອນຕິດກັນນີ້ກໍເຮັດໃໝ່ຄືກັນ ປວກກິນ ແຕ່ວ່າບໍ່ໄດ້ເຮັດໂມເດີນດອກ ເຮັດແບບເກົ່າ ແຕ່ວ່າເຮັດເປັນໂຄງເຫຼັກ ຊັ້ນດຽວ ເຮືອນຊັ້ນດຽວ ແຕ່ວ່າເຮັດເປັນຊົງກຸບຄືເກົ່າເນາະ. ເຫັນເຮັດໃໝ່ຢູ່ລຸ່ມ ແລ້ວກໍເຮືອນໃນບ້ານນະກໍເຮັດໃໝ່ໂມເດີນ. ໃກ້ຊິແລ້ວແລ້ວພີ່ນ້ອງ ຍັງເຫຼືອແຕ່ເຂົາເຈົ້າປາດຂາວອອກເນາະ ເອົາຂາວອອກແລ້ວກໍເອົາອັນສີຍົວອອກ ແລ້ວກໍເອົາຄືອອກ ກໍແລ້ວເນາະ. ໜ້າຊິແລ້ວຊ່ວງທ່ຽງພີ່ນ້ອງເນາະ ທ່ຽງກໍໜ້າຊິແລ້ວ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ເດີເນາະພີ່ນ້ອງ. ມື້ນີ້ກໍເລີ່ມມ້າງແລ້ວເນາະ ມ້າງສະເພາະທາງໜ້າ ສ່ວນໂຕເຮືອນນະຍັງອີກຫຼາຍມື້ຢູ່ເນາະ ບໍ່ເກີນທິດ ປະມານທິດນີ້ແຫຼະ ຈັ່ງຊິໄດ້ມ້າງເນາະ ປະມານນີ້ພີ່ນ້ອງ ບໍ່ເກີນທິດກໍໄດ້ມ້າງເບິດເຮືອນເນາະ ມ້າງໂຕນີ້ກັບໂຕນີ້ ສ່ວນທາງຫຼັງນະບໍ່ ຍັງບໍ່ທັນມ້າງພີ່ນ້ອງ ຍັງບໍ່ທັນເຮັດໃໝ່. ມ້າງແຕ່ໂຕເຮືອນໃຫຍ່ນີ້ອອກກ່ອນ ໂຕທີ່ມັນ ຕົວຫຼັກວ່າຊັ້ນຊະ. ສ່ວນທາງຫຼັງນະ ຄັນເຮົາບໍ່ໃຫ້ເບິດງົບບໍ່ຫຼາຍ ສົມມຸດເຮັດສອງອັນນີ້ ເພາະວ່າຕອນແລກວ່າຊິໄດ້ເຮັດແຕ່ໂຕເຮືອນເດ້ ບາດນີ້ໄດ້ເຮັດໂຕນີ້ນຳນີ້ ໄດ້ມ້າງໂຕນີ້ນຳ ບໍ່ ກໍເລີຍຢຸດຊະກ່ອນໂຕຫຼັງ ກໍເລີຍວ່າຖ້າເບິດງົບບໍ່ຫຼາຍ ເຮົາຈັ່ງເຮັດທາງຫຼັງນີ້ ຈັ່ງຄ່ອຍເຮັດໄປທາງຫຼັງ. ທາງຫຼັງມັນເຮັດບໍ່ຍາກເນາະ ມີແຕ່ຮື້ອອກແລ້ວກໍເຮັດໂລດນະ. ອັນນີ້ຍັງວ່າມັນໄດ້ມ້າງຫຼາຍທາງໂພດ ກັບມັນເພື່ອຊິແລ້ວ ແຕ່ເຮືອນໃຫຍ່ກັບແຮງເພື່ອຊິກໍ່ຂຶ້ນເນາະ ຫຼາຍຢ່າງພີ່ນ້ອງ. ເຮັດມ້າງ ເວົ້າງ່າຍໆຊະ ເຮັດເຮືອນໃໝ່ຍັງແລ້ວໄວກວ່າ ເວົ້າຈັ່ງແນວນີ້ຊະພີ່ນ້ອງ. ທີ່ຄື FC ເພິ່ນບອກຫັ້ນລະ ທຸບເຮັດເຮືອນໃໝ່ນະງ່າຍກວ່າພ້ອມ ແຖມບໍ່ເບິດເງິນແບບຫຼາຍຄືກັນເຮັດເຮືອນໃໝ່ກັນເນາະ. ແຕ່ເຮັດແນວໃດເຮົາບັດບໍ່ຢາກຖິ້ມນະພີ່ນ້ອງ ເສຍດາຍເຮືອນ ແລ້ວກໍມັນກໍເບິດງົບບໍ່ຫຼາຍນຳເນາະ ແປງຕົວເກົ່າ. ເອົ້າ ຈັ່ງໃດກໍຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີເນາະພີ່ນ້ອງ. ເອົ້າ ໄປແລ້ວ ສະບາຍດີ.